ຫຼາຍບໍ່? ເອີ ຫຼາຍກໍຫຼາຍ ແຕ່ວ່າຂ້ອຍບໍ່ຄ່ອຍສົນໃຈດອກເລື່ອງຈັ່ງຊີ້ ຂ້ອຍສົນໃຈແຕ່ທຳມະຊາດນະ. ເຮັດກ່ອນ ໂປຣໂມດເດ້ຕິ ແຫຼ່ງທ່ອງທ່ຽວເຮົາ ເມືອງເຮົາ. ແຫຼ່ງອັນນັ້ນຕາດຫຍັງນີ້? ຕາດຂີ້ແໜະໂລດແຫຼະ. ຕາດຂີ້ແໜະ. ເອີ. ມັນຫ່າງໄກຈາກເມືອງເຮົາຈັກກິໂລແມັດ? ປະມານ 25 ກິໂລແມັດ. ປະມານ 25 ກິໂລແມັດເນາະ. ທາງກໍໄປມາສະດວກ ທາງປູຢາງເນາະ. ທາງປູຢາງໄປໜ້ອຍໜຶ່ງ. ໂອ້ ແຄມທາງເນາະ. ແຄມທາງ. ກະຝາກຫຍັງເຖິງທ່ານຜູ້ຊົມນີ້ ເຮົາຊິໃຫ້ເຂົາມາທ່ຽວມາຫຍັງບ້ານເຮົານີ້? ແຕ່ວ່າມີແຕ່ວ່າຝາກທ່ານຜູ້ຊົມເນາະ ຖ້າວ່າເຫັນຄລິບ ຫຼືວ່າເຫັນທຳມະຊາດທີ່ມັນງາມ ກໍເຊີນຊວນມາທ່ຽວເນາະ ມາຫຼິ້ນບ້ານນີ້ແຫຼະ. ອໍ ງາມຫຼາຍເນາະ. ເອີ ສົມຄຳລ່ຳລືເນາະ. ແມ່ນແລ້ວ. ໂອ້ ໂອເຄນີ້. ສະບາຍດີທ່ານຜູ້ຊົມ ອັນນີ້ແມ່ນຕາດຂີ້ແໜະ ຕັ້ງຢູ່ບ້ານຂີ້ແໜະ ເມືອງສົບໝ້ວຍ ເຊິ່ງວ່າຫ່າງຈາກຕົວເມືອງສົບໝ້ວຍປະມານ 25 ກິໂລແມັດ. ທາງມານີ້ແມ່ນເປັນທາງປູຢາງ ມາໄດ້ຕະຫຼອດ ຕະຫຼອດແລ້ງຕະຫຼອດຝົນ ແຕ່ວ່າຍາມຝົນມັນຊິຫຼິ້ນບໍ່ໄດ້ ເພາະວ່ານ້ຳມັນຫຼາຍ. ແຕ່ວ່າຄືລະດູນີ້ແມ່ນລະດູທີ່ວ່າມັນຫຼິ້ນມ່ວນທີ່ສຸດ ເພາະວ່ານ້ຳມັນຄືທາງຫຼັງຈະເປັນ